ສຳບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ສະຫວັດດີຄັບພໍ່ແມ່ພີ່ນ້ອງທີ່ເຄົາລົບຮັກແພງ. ເອົາ ສຳບາຍດີເດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ມາອັບເດດຮ່ອງນ້ຳບ່າວສວນ ຫຼັງຈາກຊ່ວງເຊົ້ານີ້ໄດ້ມາຊ່ອຍເພິ່ນແກ້ໄຂເລື່ອງຫ້ອງນ້ຳວ່າ ຍັງບໍ່ຖືກຫຼັກ ຍັງບໍ່ຖືກຫຼັກໄວຍາກອນ ຍັງບໍ່ຖືກຫຼັກເພິ່ນ ເພິ່ນວ່າ. ໂອ້ ເບິ່ງກ່ອນມື້ນີ້ວ່າຖືກຫຼັກເພິ່ນບໍ່ນີ້. ໂອ້ ເພິ່ນເຮັດແບບນີ້ເລີຍພໍ່ແມ່ພີ່ນ້ອງ. ເພິ່ນເຮັດສູງແບບນີ້ເລີຍໃດ໋. ໂອ້ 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 ເພິ່ນເຮັດສູງແບບນີ້ເລີຍນະຄັບທ່ານຜູ້ຊົມ. ແຕ່ວ່າບ່າວນ້ອງກະແນະນຳເພິ່ນຢູ່ ຖ້າເຮັດສູງແບບນີ້ກະເທອັນນີ້ເພີ່ມໃຫ້ພີ່ນ້ອງ. ຈັ່ງໃດລະ ເທໃຫ້ມັນກວ້າງໆເນາະ ໃຫ້ພີ່ນ້ອງວ່າຈັ່ງໃດ ເທໃຫ້ມັນປະມານພີ້ ຫຼືຊິເທພີ້ເລີຍກໍໄດ້ພີ່ນ້ອງ. ເທໜ້າພີ້ເລີຍບໍ່ ຫຼືເທແບບນີ້ກໍໄດ້ເນາະ ເທແບບນີ້ ໃຫ້ມັນເປັນພັກຫັ້ນນະ. ຖ້າມັນສູງໂດດໆແບບນີ້ອັນຕະລາຍພໍ່ແມ່ພີ່ນ້ອງ. ມັນອັນຕະລາຍ ມັນອັນຕະລາຍຕໍ່ການຂຶ້ນເດ້. ເພິ່ນເທນ້ຳລົງ ລົງບໍ່ນີ້? ໂອ້ ລົງຢູ່ພີ່ນ້ອງ ລົງ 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 ລົງ. ເພາະວ່າບ່າວນ້ອງກະ ຄັນບ່າວນ້ອງຊິເຮັດນີ້ ກະຊິເບິ່ງໂຕນີ້ເປັນບົດຮຽນໃຫ້ພີ່ນ້ອງ ເບິ່ງໂຕນີ້ເປັນບົດຮຽນໃຫ້ເພິ່ນນະ ເບິ່ງບົດຮຽນຈາກຂອງເພິ່ນນັ້ນແຫຼະ ເພື່ອຊິປັບໃຊ້ຂອງເຈົ້າຂອງ. ໂອ້ ໂຕນີ້ເພິ່ນກະຕີຮຽບຮ້ອຍແລ້ວ. ບ່າວນ້ອງກະກັບມາຕອນນີ້ພັດເຫັນເພິ່ນຕີຮຽບຮ້ອຍແລ້ວ ແຕ່ວ່າມີແຕ່ໂຕນີ້ແຫຼະພໍ່ແມ່ພີ່ນ້ອງ ຢ້ານເດມັນເຈື່ອນເນາະ ຕີນມັນນີ້ນະ ຕີນມັນນີ້ຢ້ານເຈື່ອນ ເພາະວ່າເຮົາບໍ່ໄດ້ກໍ່ອິນບລັອກ ຫຼືດິນຈີ່ໃຫ້ພີ່ນ້ອງ ບໍ່ໄດ້ກໍ່ດິນບລັອກ ຫຼືດິນຈີ່ໄວ້ ຢ້ານມັນເຈື່ອນດົນໆໄປ ເພາະວ່າມັນຖືກນ້ຳເດ້. ຕາມເບິ່ງໃນນ້ຳນີ້ຊິບໍ່ໄຫຼລົງໄປທາງພຸ້ນໄປພີ່ນ້ອງ ມັນຊິໄຫຼມາທາງນີ້ເນາະ ເພາະວ່າທາງນີ້ມັນສະໂຫຼບລົງ ມັນຈະຕ່ຳລົງ. ແທ້ຈິງນ້ຳມັນຕ້ອງໄຫຼໄປທາງຫຼັງ ຫຼືທາງຂ້າງກໍໄດ້. ແຕ່ໂຕນີ້ຍັງຕ່ຳຢູ່ ດຽວຊິບອກເພິ່ນອີກຢູ່ໃຫ້ພີ່ນ້ອງ ເພິ່ນຕ້ອງແກ້ ແລ້ວບັດນີ້ກະແກ້ແລ້ວກະເທພື້ນໃໝ່ ແລ້ວກະຂັດໆ ໃຫ້ມັນກ້ຽງໆ ໃຫ້ມັນອັນນັ້ນແດ່ເນາະ ໃຫ້ມັນລຽບກວ່ານີ້ນະ. ແຕ່ກໍຄ່ອຍເຮັດຄ່ອຍໄປພີ່ນ້ອງ ເພິ່ນກະ ທາງນີ້ເພິ່ນກະໃສ່ຮຽບຮ້ອຍ ເຫຼືອແຕ່ບາກ. ປະຕູນີ້ເພິ່ນຊິເຮັດຈັ່ງໃດນໍ? ເພິ່ນຄືຊິຕີໃສ່ໜ້າໄມ້ນີ້ ແລ້ວກະຕີໄມ້ສອງຂ້າງໃສ່ເຮັດປະຕູເລີຍເນາະ ນະ. ຂອງບ່າວນົງກະຊິກວ້າງປະມານນີ້ແຫຼະພີ່ນ້ອງ ກະບໍ່ໄດ້ເຮັດກວ້າງປານໃດດອກ ສ່ຳກັນນີ້ແຫຼະ. ທາງເທິງເພິ່ນນີ້ ທາງນີ້ຊິກວ້າງເນາະ ທາງນີ້ຊິກວ້າງ ທາງນີ້ຊິແຄບໃຫ້ເພິ່ນເນາະ ທາງນີ້ກວ້າງ ທາງນີ້ແຄບ ບໍ່ສະເໝີກັນ. ສູດໃດນໍ ກໍຊິວ່າແຫຼະ ບ່າວນົງຫາສັງເກດເຫັນ. ບ່າວນົງນະຊິໃສ່ເສົາປູນ ແມ່ເພິ່ນຖາມວ່າໃສ່ເສົາຫຍັງ ເສົາປູນ ເພາະວ່າບ່າວນົງຊິໄດ້ກໍ່ເຮັດ ອະນາຄົດບໍ່ແນ່ນອນ ຫາໄດ້ມີທຶນມີຮອນ ຊິໄດ້ເຮັດງາມໆເລີຍຫັ້ນນະ ພີ່ນ້ອງຂອງບ່າວນົງ ເພື່ອອະນາຄົດຂ້າງໜ້າເຮົາບໍ່ໄດ້ມານອນ ເພື່ອຈະໃຫ້ມັນເຮັດງາມໆເນາະ. ອັນນີ້ເພິ່ນກໍໃສ່ຊົ່ວຄາວ ກໍບໍ່ໄດ້ຊົ່ວຄາວແຫຼະ ຄືຕະຫຼອດແຫຼະພີ່ນ້ອງ ໃສ່ຕະຫຼອດຂອງເພິ່ນ ເພາະວ່າຂອງເພິ່ນກະ ມີແຕ່ເດັກນ້ອຍ ດົນໄປກໍ ຫ້ວຍ ເດັກນ້ອຍເລີ່ມໃຫຍ່ ເດັກນ້ອຍໃຫຍ່ຂຶ້ນມາກໍຕ້ອງໃຊ້ຫ້ອງນ້ຳ ພໍ່ແມ່ພີ່ນ້ອງ ເພາະວ່າຫ້ອງນ້ຳມັນຈຳເປັນເດ້ ດົນໄປອະນາຄົດຕ້ອງມີຫ້ອງນ້ຳປະຈຳບ້ານນະ. ໂຕ 90 95 98. ເຂົ້າອີ່ຫຼີ ເລື່ອຍເພິ່ນນີ້ເຂົ້າປຸດໆໆ. ໂຕ ໂອ້ ພໍ່ແມ່ພີ່ນ້ອງ ຖືວ່າຕັດໄມ້ໃຫ້ເພິ່ນໄວ້ ເພິ່ນຊິໃສ່ຂ້າງລະສາມ ໜຶ່ງ ສອງ ສາມ ທາງຫຼັງນຳ ທາງຫຼັງກະສາມ ທາງຫຼັງກະສາມເສັ້ນ ໜຶ່ງ ສອງ ສາມ ສັງກະສີມານີ້ກະຕອກໃສ່ເລີຍ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າເພິ່ນເອົາສັງກະສີໂຕໃດໃສ່ ປາດໂທ້ ບໍ່ແມ່ນສັງກະສີໂຕນີ້ບໍ່ຈັກ. ໂອ້ ສັງກະສີໂຕນີ້ ມັນກໍຂອງແທ້ແລ້ວເນາະ. ສັງກະສີນີ້ຄືເປັນຈັ່ງຊີ້? ໂອ້ ສັງກະສີນີ້ເປັນສີຟ້າເລີຍ ພໍ່ແມ່ພີ່ນ້ອງ. ຄັກໆໆໆ. ໂອ້ ຖືວ່າຍັງແຕ່ໂຕນີ້ແຫຼະ ພໍ່ແມ່ພີ່ນ້ອງ ທີ່ຍັງມີບັນຫານີ້ ຄືມັນສູງໂພດເນາະ ມັນສູງໂພດ ແລ້ວເຮົາຕ້ອງເທອີກພັກໜຶ່ງ ເທອີກພັກໜຶ່ງ ໃຫ້ມັນໄດ້ສອງພັກ ໃຫ້ມັນໄດ້ສອງພັກ ເພື່ອບໍ່ໃຫ້ມັນສູງໂພດ. ເຮົາກໍຕີແບບເລີຍ ຄິດວ່ານະ ຕີແບບເອົາໄມ້ກາຍໄປເລີຍ ປຶບ ຕີທາງພຸ້ນ ປຶບ ເອົາໂຕນີ້ເປັນແບບເລີຍ ຂອບໆ ຫາແຕ່ແນວຈິກໆໆ ບໍ່ໃຫ້ເປັນຮູແຮງ. ກອຍປູນກະສອບໜຶ່ງກະເທອີກ ພໍດີເລີຍ ສູງພໍດີເລີຍ ໃຫ້ພີ່ນ້ອງ. ເອົ້າ ຂອບມົກຂອບໃຈ ຂອບພະຄຸນຫຼາຍໆ ໃຫ້ພີ່ນ້ອງ ມາອັບເດດ. ຊ່ວງເຊົ້ານີ້ກະພາເພິ່ນເຮັດ ແຕ່ຊ່ວງບ່າຍກະມາອີກເທື່ອໜຶ່ງເນາະ.